6 ພຶດສະພາຄົມ 2568 ຂຶ້ນ 10 ຄ່ຳ ເດືອນ 6 ປີມະເສັງ. ມັນຢູ່ກັບໃຜເນາະນີ້ເນາະ? ທ້າວຄິດ. ທ້າວຄິດເນາະ. ອັນນີ້ມາແຕ່ໃສນີ້? ມາແຕ່ໃສນີ້? ມາແຕ່ບ້ານນາເຄືອ ເມືອງປາກກະດິງ ແຂວງບໍລິຄຳໄຊ ແຂວງບໍລິຄຳໄຊ. ຖ້າໃຊ້ປຸ໋ຍມານຳອາຈານດົນປານໃດລະ? 3 ປີລະ. 3 ປີເນາະ. ຕັ້ງແຕ່ເຈົ້າຂອງນີ້ຫັ້ນໃຊ້ໝົດໄປຈັກຊຸດລະ ເຈົ້າຂອງນີ້? ຫົກຊຸດລະ. ຫົກຊຸດ. ບາດນີ້ພີ່ນ້ອງໃຊ້ນຳໝົດໄປຈັກຊຸດ? ຜູ້ລະສອງຊຸດລະ. ຜູ້ລະສອງຊຸດ. ລວມໆກັນແລ້ວຫັ້ນ 2-3 ປີມານີ້ເບິດຈັກຊຸດລະ? 18 19 18 19 18 19 19 ຊຸດ. ມື້ນີ້ມາເອົາອີກ ນີ້ມາເອົາອີກຈັກຊຸດ? ຫ້າຊຸດ. ຫ້າຊຸດເນາະ. ມັນເປັນຈັ່ງໃດພີ່ນ້ອງຄືຈັ່ງຢາກມາໃຊ້ນຳ? ໜຶ່ງມາມັນກໍມີນ້ຳໜັກແດ່ ຢາງ ໃຊ້ໄປດົນ ຢາງມັນຊິບໍ່ໂຊມ ຢາງບໍ່ໂຊມ ຢາງມັນຊິແບບ ມັນຊິໄດ້ກິນຍາວນານແດ່. ເປັນປຸ໋ຍ ມັນບໍ່ແມ່ນເປັນຢາເລັ່ງ. ມັນບໍ່ແມ່ນຢາເລັ່ງເນາະ. ໂດຍ. ບາດນີ້ນ້ຳຢາງເຮົາອອກຫຼາຍຂຶ້ນແມ່ນບໍ່? ໂດຍ ອອກສະໝ່ຳສະເໝີ ຢາງ 800 ຕົ້ນ. ຢາງ 800 ຕົ້ນ. ຫວ່າງຊິປິດໜ້າ ຫວ່າງຢານີ້ຫັ້ນ ໄດ້ຈັກໂລ? ໂຕນ 4 ໂຕນ 5 ຫັ້ນແຫຼະ ຕັນ 4 ຕັນ 5. ໂອ້ ຕັນ 4 ຕັນ 5 ຢາງ 800 ຫັ້ນ. ໂດຍ ໂດຍ ໂດຍ. 800 ຫັ້ນ ຕັນ 4 ຕັນ 5. ໂດຍ. ທາງນັ້ນເຂົາເຈົ້າເອີ້ນຕົ້ນເນາະ. ໂດຍ ໂດຍ. ໂອ້ ທາງນັ້ນເອີ້ນຕັນ. ແມ່ນແຫຼະ. ຢາງຈັກມີດ? ຢາງອັນ 8 ມີດ. ຢາງ 8 ມີດ. ເອົາ ໃຫ້ຖາມແດ່ ຕັ້ງແຕ່ສະໄໝແຕ່ກີ້ ຕັ້ງແຕ່ບໍ່ທັນຮູ້ຈັກອາຈານເລີຍຫັ້ນ ຢາງໄດ້ເທື່ອລະຈັກໂລ? 800 900. 800 900. ບາດທີນີ້ ຫຼັງຈາກທີ່ໃຊ້ປຸ໋ຍມານຳອາຈານນີ້ຫັ້ນ ມັນຂຶ້ນມາເປັນເທົ່າໃດກໍ? ເປັນຕັນປາຍ ຕັນ 4 ຕັນ 5. ໂອ້ ຕັນ 4 ໄດ້ເພີ່ມຂຶ້ນເປັນ 400-500 ໂລ. ພີ່ນ້ອງກໍຊິມາໃຊ້ນຳນີ້ ເຂົາເຈົ້າເຫັນເຮົາເອົາຢາງໄປຂາຍແມ່ນບໍ່? ໂດຍ ໂດຍ ໂດຍ. ຕັ້ງແຕ່ກີ້ຢາງເຮົາມັນບໍ່ເຄີຍໄດ້ປານນີ້. ແມ່ນແລ້ວ. ມັນບໍ່ເຄີຍໄດ້ຫຼາຍປານນີ້ແມ່ນບໍ່? ໂດຍ. ກຸ່ມຂາຍຢາງນຳກັນ ບາດນີ້ກໍເລີຍເຫັນແມ່ນບໍ່? ໂດຍ ເພິ່ນລະໃຊ້ນຳ. ບາດນີ້ເພິ່ນກໍເລີຍໃຊ້ນຳ. ອ້າຍນ້ອງດຽວລະ. ອ້າຍນ້ອງດຽວກັນນີ້ນະຕິ. ອໍ ຢູ່ກຸ່ມນຳກັນນີ້ນະຕິ. ໂດຍ. ຢາກຝາກໃຫ້ອັນຜູ້ທີ່ບໍ່ທັນໃຊ້ ຢາກໃຫ້ມາໃຊ້ນຳ ເພາະວ່າມັນເປັນປຸ໋ຍດີ ກິນຍາວນານ ເພາະວ່າບໍ່ຄືຢາເລັ່ງ ປຸ໋ຍນີ້. ເພາະວ່າໜ້າໂຊມໜ້າຕາຍມັນກໍຊິດີຂຶ້ນ ເພາະວ່າໃຊ້ໄປຫຼາຍປີມັນກໍຊິບໍ່ຊຸດໂຊມ ປຸ໋ຍນີ້. ຄັບ ເພາະວ່າມັນຊິມີນ້ຳໜັກດີ. ຈາກໜ້ອຍຊິໄດ້ຫຼາຍ ໄດ້ໜ້ອຍໄດ້ຫຼາຍ. ຈາກໜ້ອຍໄດ້ຫຼາຍເນາະ. ໂດຍ ໃຜຢາກໄດ້ຫຼາຍຂຶ້ນ ເຮົາໃຊ້ປຸ໋ຍນ້ຳໂຕນີ້ມັນເປັນໄດກໍເອື້ອຍ? ຢາງອອກຫຼາຍ. ຢາງອອກຫຼາຍ. ລ້ຽງລູກລ້ຽງຫຼານໄດ້ຫຼາຍຄົນ. ລ້ຽງລູກ ແລ້ວມາເຄີຍເລີຍໃສ່ຢາງໂຕນີ້ກຸ້ມ. ອໍ ກຸ້ມລູກກຸ້ມຫຼານ. ເຈົ້າ ຢາງອອກດີ. ຢາງອອກດີ. ໄດ້ຫຼາຍ ຂາຍກຸ້ມລູກກຸ້ມເຕົ້ານີ້ແຫຼະເນາະ. ກຸ້ມລູກກຸ້ມເຕົ້າ ກຸ້ມພີ່ກຸ້ມນ້ອງ. ແມ່ນແຫຼະ. ໃຊ້ປຸ໋ຍນ້ຳຂອງອາຈານກັນຫາ ແລ້ວແມ່ນຕິດຕໍ່ຫາໄປໄດ້ ຜູ້ຢູ່ປະເທດລາວຫັ້ນນະ. ຢູ່ປະເທດລາວນຳດຽວ. ເບີໂທ 98461849 ໂທຫາແລ້ວຄ່ອຍຕິດຕໍ່ຫາອາຈານກັນຫາ ເພາະເປັນຕົວແທນຈຳໜ່າຍນຳເພິ່ນ. ບາດນີ້ເຟສເດ້ ຊື່ເຟສຫຍັງ? ເຟສຊື່ທ້າວຄິດ ຄີລີບຸດ. ອ້າວ ຄັບ ບ້ານຫຍັງເກາະ? ບ້ານນາເຄືອນອກ ເມືອງປາກກະດິງ ແຂວງບໍລິຄຳໄຊ. ໂອເຄ ຜູ້ໃດຢາກໄດ້ຢູ່ແຖວໆບ້ານເພິ່ນ ຄັນບໍ່ທັນໄດ້ເຊື່ອ ໄປເບິ່ງສາກ່ອນ. ເອົາຕາເຮົາໄປເບິ່ງສວນເພິ່ນສາກ່ອນ ໄປເບິ່ງກະໂປຢາງເພິ່ນສາກ່ອນ. ແມ່ນແລ້ວ. ຄັບ ແລ້ວຈັ່ງຄ່ອຍເຊື່ອເນາະ. ໂດຍ ໂດຍ ແລ້ວຢາກໄດ້ກໍຈັ່ງຄ່ອຍມາຫາລາວນະ. ຂ້ອຍກໍຍັງ 2 ປີ 3 ປີ ເບິ່ງກ່ອນ. ອັນນີ້ເບິ່ງ 3 ປີເນາະ ໂດຍ ຄ່ອຍໃຊ້. ໂດຍ. ສຸດຍອດເລີຍ. ດີແລ້ວ ຜູ້ລາງຄົນເບິ່ງ 5 ປີແລ້ວບໍ່ທັນໃຊ້ກໍມີ. ໂດຍ. ໄດ້ມາພົບຄົນງາມ ຊື່ສາວແຫຼ ໂອ້ ສາວແຫຼບ້ານນາ ຕາຫວານ ໄດ້ພົບນ້ອງຄືນນັ້ນ ສຸກສຳລານ ພົບໃນງານຜ້າປ່າ ສາມັກຄີ.